ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC. ມື້ນີ້ກໍຢູ່ກັບຄຳຖາມເນາະ ຈາກນ້ອງໆທີ່ຖາມເຂົ້າມາ. ອັນນີ້ກໍໜ້າຈະເປັນຄຳຖາມມະຫາໄລເນາະ ຈາກ ສປ ຈີນເນາະ ໃຫ້ຫາຄ່າເນາະ ລຳດາ. ລຳດານີ້ເປັນຄ່າຕ່າງກັນເນາະ ໂດຍເພິ່ນໃຫ້ມາຕິດຕົວນີ້ມາຫັ້ນນະ ແຕ່ເພິ່ນເວົ້າວ່າແລັງເນາະ ແລັງຂອງມາຕິດ A ມີຄ່າເທົ່າກັບເທົ່າໃດ? ຍົກຕົວຢ່າງຄືຕົວນີ້ 2 3 ແມ່ນບໍ່? ເລກໜ້ອຍສຸດມັນກໍແມ່ນເລກ 2 ກໍເອົາເລກ 2 ມາຂຽນ. ການຫາແລັງຫັ້ນນະ ຕົວນີ້ເຫັນບໍ່? ຖ້າວ່າມີແຖວໃດແຖວໜຶ່ງນີ້ ມັນເປັນສູນໝົດ ສະແດງວ່າແລັງທີ່ມັນໄດ້ແມ່ນຈະມີຄ່າເທົ່າກັບໜຶ່ງເລີຍ. ໂດຍການເນາະ ຈະເອົາແຖວທີໜຶ່ງ ຄືເຮົາຈະເຮັດໃຫ້ແຖວຕົວນີ້ເປັນສູນກ່ອນ ເອົາແຖວທີສອງຕັ້ງໄວ້ກ່ອນ ໄປລົບໃຫ້ກັບສອງເທື່ອຂອງແຖວທີໜຶ່ງ. ເຫດຜົນທີ່ຄູນສອງ ຍ້ອນວ່າຕົວນີ້ມັນເປັນໜຶ່ງເດ້ ຄູນປ່ຽນ R3 ຄືເກົ່າເນາະ ຈະເອົາ R3 ຕັ້ງ ເອົາໄປບວກກັບ R2 R2 ຄື R2 ຕົວນີ້ ຖ້າບວກກັນຕົວນີ້ເປັນສູນແນ່ນອນແມ່ນເນາະ. ຕົວອື່ນຂຽນຄືເກົ່າກ່ອນເນາະ. ດັ່ງນັ້ນ ແລັງຂອງມາຕິດ A ຕົວນີ້ຕ້ອງມີຄ່ານ້ອຍກວ່າ ຫຼື ເທົ່າກັບສາມ. ດັ່ງນັ້ນ ເມື່ອເຮົາປ່ຽນຕົວນີ້ໄດ້ແລ້ວຫັ້ນນະ ເຫັນວ່າເນາະ ຖ້າວ່າໝົດແຖວຕົວນີ້ຫັ້ນນະ ຈະກາຍເປັນສູນ ຈະກາຍເປັນສູນໄດ້ກໍຕໍ່ເມື່ອກັບສາມ. ສັງເກດລຳດາຕົວນີ້ເທົ່າສາມປຸບ ຄ່າຕົວນີ້ກໍເປັນສູນຄືກັນ ແຖວນີ້ກໍຈະກາຍເປັນສູນຄືກັນໝົດ ໂອເຄບໍ່? ດັ່ງນັ້ນເນາະ ເຮົາໄດ້ວ່າ ຖ້າເນາະ ລຳດາສອງແຖວມັນຈະເທົ່າກັບສອງ ຖ້າລຳດານີ້ຕ່າງສາມເນາະ ເຮົາກໍຈະໄດ້ ຕົວນີ້ມັນກໍຈະບໍ່ແມ່ນສູນໝົດ ເຫັນບໍ່? ຄ່າແລັງມັນກໍຈະແມ່ນສາມເລີຍ ມັນກໍຈະມີສາມແຖວເລີຍ. ໂອເຄ ດັ່ງນັ້ນຂໍ້ນີ້